ກິນເຢັນ ແລ້ວກໍອັນນັ້ນ ນອນໃຫ້ພຽງພໍ ໃນໄລຍະນີ້ກໍຄືປອດ ກໍຄືຕ້ອງພົ່ນນ້ຳເກືອ ໃຫ້ປອດແຂງແຮງ. ມື້ໃດເພິ່ນນັດບັດນີ້? ເພິ່ນນັດວ່າວັນທີ 14 ເພິ່ນໃຫ້ກັບໄປກວດອາການອີກທີ ໝໍເພິ່ນບອກ. ກວດຄືນບໍ່? ໂດຍ. ກໍດີແລ້ວ ເພິ່ນໃຫ້ກວດຄືນ ດີ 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 ຖືວ່າການມາ ໄດ້ມາຄັ້ງນີ້ນີ້ ຮູ້ສຶກດີບໍ່ ຫຼືວ່າຈັ່ງໃດ? ທໍ້ແຮງບໍ່ຕອນຢູ່? ທໍ້ຢູ່ ຕອນຢູ່ໂຮງບານນະ. ທໍ້ແຮງ? ໂດຍ ເວລາເຫັນນ້ອງເພິ່ນອາການດີແດ່ ກໍມີແຮງຂຶ້ນມາຢູ່. ສະບາຍດີພີ່ນ້ອງ ທັກທາຍສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. ມື້ນີ້ເບົາລິຢູ່ທີ່ເຮືອນຂອງເຖົ້າພໍ່ເຖົ້າແມ່ນີ້ແຫຼະພີ່ນ້ອງ ເຮືອນຂອງຊ່າງວຽງຫັ້ນແຫຼະ. ປິດປະຕູລົດກ່ອນພີ່ນ້ອງເນາະ ມັນບໍ່ຢາກແໜ້ນລະພີ່ນ້ອງເອີຍເນາະ. ມື້ນີ້ເບົາລິກໍຢູ່ທີ່ເຮືອນຂອງຊ່າງວຽງ ຫຼືວ່າເຮືອນຂອງເຖົ້າພໍ່ເຖົ້າແມ່ ເຮືອນມູນເຮືອນມັງຫັ້ນແຫຼະພີ່ນ້ອງເນາະ. ນີ້ເຮົາຊິມາເບິ່ງ ມາຈອບທ້າວວິວຫັ້ນແຫຼະພີ່ນ້ອງ ອາການນ້ອງເພິ່ນເປັນຈັ່ງໃດ ແລ້ວກໍຊິມາຖ່າຍແມ່ເພິ່ນພີ່ນ້ອງເນາະ. ແມ່ເພິ່ນຮູ້ສຶກຈັ່ງໃດ ຫຼັງອອກມາຈາກໂຮງໝໍແລ້ວ ໂລ່ງໃຈບໍ່ ຫຼືວ່າຈັ່ງໃດຫັ້ນນະ. ເບົາລິນີ້ຊິພະຍາຍາມບໍ່ຖ່າຍທ້າວວິວລົງພີ່ນ້ອງເນາະ ເພາະວ່າກົດຂອງທາງຢູທູບເພິ່ນຫັ້ນນະ ເພິ່ນຊິເຄັ່ງຄັດເລື່ອງກັບເດັກນ້ອຍ. ມີແຕ່ວ່າເຮົາຊິເລົ່າອາການສູ່ຟັງ ຖ່າຍກໍຖ່າຍເລັກນ້ອຍນະພີ່ນ້ອງ. ຖ້າທ່ານໃດທີ່ວ່າຢາກຕິດຕາມອາການຂອງທ້າວວິວ ເຮົາຊິຖ່າຍລົງແຕ່ແຟນເພຈເດີພີ່ນ້ອງເນາະ. ເອົາ ພີ່ນ້ອງ ມື້ນີ້ກະເປັນມື້ໜຶ່ງທີ່ອາກາດ ຊິວ່າດີກໍດີພີ່ນ້ອງເນາະ ຊິວ່າບໍ່ດີກໍບໍ່ດີ ອາກາດນະ ເພາະວ່າມັນຝົນຕົກເດ້ພີ່ນ້ອງ ຕັ້ງແຕ່ມື້ຄືນນີ້ຍັງບໍ່ຢ່າເລີຍ ວານນີ້ ຕັ້ງແຕ່ວານນີ້ຍັງບໍ່ຢ່າເລີຍ. ສະຫຼຸບຄ່າໃຊ້ຈ່າຍກໍເບິດຫຼາຍເຕີບຢູ່ໃດ໋ພີ່ນ້ອງເນາະ ທີ່ໄປໃນຄັ້ງນີ້ ທັງລູກບ່າວບອດ ທັງລູກຊ່າງວຽງເນາະພີ່ນ້ອງເນາະ ກະເບິດຫຼາຍຢູ່ພີ່ນ້ອງ ລວມເບິດກະເກືອບ 100 ລ້ານພຸ້ນລະ. ຖ້າໄດ້ເປັນເງິນກີບນະ ເກືອບ 100 ລ້ານ. ເບົາລິກໍບໍ່ຮູ້ວ່າແນວໃດດອກ ເປັນໜີ້ເປັນສິນແດ່ ອັນທາງດ້ານຊ່າງວຽງໄດ້ເປັນໜີ້ພີ່ນ້ອງເນາະ ແລ້ວກະເປັນໜີ້ກະຍັງວ່າພີ່ນ້ອງ ໜີ້ກະໜີ້ພີ່ໜີ້ນ້ອງເນາະ ກະຍັງວ່າບັດດີບັດເຊົາກະພາກັນ ມີເຂົ້າມີນ້ຳບໍ່ ເຮັດໄຮ່ເຮັດນາຂາຍ ມີງົວມີຄວາຍ ກະມັນທຸກຢ່າງມັນເຂົ້າທີ່ເຂົ້າທາງ ຂາຍງົວຂາຍຫຍັງ ໄດ້ໂຕລະ 3 ລ້ານ 4 ລ້ານ ກໍໂຮມກັນ ກະໄປໃຊ້ໄປຈ່າຍເພິ່ນ. ຕອນນັ້ນກໍຍັງວ່າເຮົາເອົາຊີວິດລູກຫຼານໄວ້ແລ້ວເນາະ ເວົ້າພື້ນເນາະພີ່ນ້ອງເນາະ ຕັ້ງແຕ່ເລີ່ມຕົ້ນເອົາທ້າວວິວໄປ ອັນພີ່ນ້ອງກໍດີໃດ໋ພີ່ນ້ອງ ພີ່ນ້ອງກໍໄດ້ ເອື້ອຍນີ້ນະ ຜູ້ເປັນເອື້ອຍຂ້າງໆເຮືອນນີ້ແຫຼະ ເປັນລູກປ້າ ພີ່ນ້ອງ ເອື້ອຍກໍຊ່ຳເອື້ອຍແທ້ໆຫັ້ນແຫຼະພີ່ນ້ອງ. ເຖິງເພິ່ນຊິເປັນລູກພີ່ລູກນ້ອງ ແຕ່ວ່າມີສັງເພິ່ນກໍຊ່ອຍ ຕ່າງຄົນຕ່າງຮັກແພງກັນນະພີ່ນ້ອງເນາະ. ເອື້ອຍກໍຄືເອື້ອຍອີ່ຫຼີໃດ໋ຢູ່ພີ້ພີ່ນ້ອງເອີຍ ພີ່ນ້ອງກໍຄືພີ່ນ້ອງແທ້ໆໃດ໋ ແບບວ່າຢູ່ບ້ານແບບບ້ານນອກເນາະ ມັນຊິຕຸ້ມລຸມກັນ ມີສັງກິນນຳກັນຫັ້ນນະພີ່ນ້ອງ. ມີຫຍັງເພິ່ນຊ່ອຍ ເພິ່ນຮູ້ວ່າຊິໄປມຸກດາຫານ ເພິ່ນກໍແລ່ນເມືອເອົາເງິນມາໃຫ້ເນາະ ເພິ່ນກໍບໍ່ມີເງິນ ຮູ້ວ່າບໍ່ມີເງິນ ເພິ່ນກໍແລ່ນເພື່ອເອົາມາໃຫ້ ໂດຍບໍ່ຮູ້ວ່າເຮົາຊິມີແທນເພິ່ນຫຼືບໍ່ ແຕ່ວ່າເພິ່ນກໍເຕັມໃຈໃຫ້ ແທນຍາມໃດເພິ່ນກໍບໍ່ໄດ້ວ່າ. ແຕ່ວ່າເຮົານະມັນຮ້ອນໃຈຢູ່ພີ່ນ້ອງເນາະ ຢືມເງິນເພິ່ນນະ 40 ພັນ 40 ພັນເນາະ ຢືມເງິນເພິ່ນນະ 40 ພັນ. ອັນນີ້ກໍເປັນຫຍັງເຮົາຈັ່ງເວົ້າແຕ່ເລື່ອງເງິນພີ່ນ້ອງເນາະ ເພາະວ່າທຸກຢ່າງນະມັນເປັນຄ່າໃຊ້ຈ່າຍ ມັນລວມຄ່າໃຊ້ຈ່າຍ ແລ້ວເຮົາກໍຕ້ອງເວົ້າເພື່ອ ເຮົາເວົ້າຄວາມດີຂອງພີ່ຂອງນ້ອງພ້ອມເນາະ ເຮົາເວົ້າໃຫ້ເຄຣດິດ ແລ້ວກໍຄວາມດີຂອງພີ່ຂອງນ້ອງ ແລ້ວກໍເອື້ອຍອ້າຍຢູ່ທາງສວນຢາງ ເພິ່ນກໍໄດ້ຊ່ອຍຢູ່ເນາະ ແລ້ວກໍນ້ອງເນາະ ແລ້ວກໍໄດ້ຊ່ອຍຢູ່. ອັນນີ້ເຮົາກໍບຸນຄຸນ ເຮົາບໍ່ປະໝາດໃຜພີ່ນ້ອງເນາະ ບໍ່ປະໝາດໃຜ ບໍ່ວ່າຜູ້ນ້ອຍຜູ້ຫຼາຍ ເຮົາຮັກແພງເບິດສູ່ຜູ້ສູ່ຄົນ. ເວົ້າງ່າຍໆຊະ ເຮົາບໍ່ເນລະຄຸນໃຜທັງນັ້ນ ເຮົາຮັກແພງເບິດສູ່ຜູ້ສູ່ຄົນທີ່ຊ່ອຍເຮົາເນາະ. ອັນນີ້ກໍໄດ້ ມື້ນີ້ເຮົາຊິມາຖ່າຍທຳ ແລ້ວກໍອັນ ຖາມຄວາມຮູ້ສຶກຂອງຜູ້ເປັນແມ່ທ້າວວິວ ຫຼັງຈາກທີ່ເພິ່ນໄດ້ເສຍລູກຄົນນ້ອຍໄປ ເສຍລູກຄົນນ້ອຍໄປປະມານ 6-7 ວັນ ລູກຄົນໂຕເພິ່ນກະເປັນປອດອັກເສບນີ້ແຫຼະ ຈົນໄດ້ຂ້າມຝັ່ງໄທນີ້ ເກືອບແລ້ວພີ່ນ້ອງ ເກືອບແລ້ວ. ຖ້າໄປຊ້າກວ່າປະມານມື້ໜຶ່ງຊະ ຫຼືວ່າ 2-3 ຊົ່ວໂມງ 4-5 ຊົ່ວໂມງນີ້ ອາດຊິບໍ່ຄືນມາເປັນຄົນ ພີ່ນ້ອງເອີຍເນາະ ອາດຊິບໍ່ຄືນມາເປັນຄົນກໍໄດ້. ອັນເວົ້າຄວາມຊື່ໄດ໋ນີ້ ພີ່ນ້ອງເອີຍເນາະ ອາດຊິບໍ່ຄືນມາເປັນຄົນກໍໄດ້. ພີ່ນ້ອງ ເຮົາຕ້ອງໄດ້ເວົ້າທຸກຄລິບເດີພີ່ນ້ອງ ເລື່ອງຜູ້ເພິ່ນຊ່ອຍເຮົາ ເຮົາຕ້ອງໄດ້ເວົ້າທຸກຄລິບອີ່ຫຼີ. ເປັນຫຍັງຈັ່ງເຮົາຕ້ອງເວົ້າທຸກຄລິບນະວ່າພີ່ນ້ອງ ເຮົາບໍ່ມີຫຍັງຕອບແທນເພິ່ນ ບໍ່ມີຫຍັງຕອບແທນເພິ່ນ ເຮົາມີຕັ້ງແຕ່ຄວາມດີ ເຮົາຊິພະຍາຍາມເຮັດຄວາມດີສ່ຳທີ່ເຮົາເຮັດໄດ້ ສ່ຳນັ້ນຊື່ໆ ເພາະວ່າດ້ວຍກຳລັງ ແລະກະເຮົາເອງນີ້ບໍ່ມີຫຍັງຊິຕອບແທນເພິ່ນແລ້ວ ຄືເບົາລິເວົ້າແລ້ວພີ່ນ້ອງເນາະ. ບັດນ້ອງວິວນີ້ໃຫຍ່ເຕີບແລ້ວ ເບົາລິຊິໃຫ້ເພິ່ນບວດ ພໍ່ແມ່ຊິໃຫ້ເພິ່ນໃຫ້ບວດ ບວດເພື່ອຫຍັງ? ບວດ ຄັນຄົນໄທເພິ່ນວ່າບວດຕອບແທນຄຸນ ບວດເນາະ ພີ່ນ້ອງເນາະ ໃຫ້ເພິ່ນໄດ້ທຳຄວາມດີ ຊິໃຫ້ເພິ່ນຈົດຈຳ ແລ້ວກໍຈື່ຈຳ ຖ້າເພິ່ນໃຫຍ່ໂຕໄປຫັ້ນນະ ສົມມຸດວ່າໃຫຍ່ໄປ ໃຫຍ່ໄປ ຖ້າເປັນຄົນດີກໍຢາກໃຫ້ເພິ່ນລະລຶກເຖິງວ່າໃຜເຄີຍຊ່ອຍຕອນຍັງນ້ອຍ ໃຜຢື້ຊີວິດ ໃຫ້ເພິ່ນຈຳໄວ້ເບິດເນາະ ນັບຕັ້ງແຕ່ທີມງານເບົາລິຜູ້ເພິ່ນຊ່ອຍ ເຮົາເຄີຍໄປຊ່ອຍຜູ້ອື່ນກໍເຄີຍໄດ໋ພີ່ນ້ອງເອີຍ ເຄີຍໄປຊ່ອຍຜູ້ອື່ນ ແຕ່ວ່າເລື່ອງມີຜູ້ຊ່ອຍເຮົາ ເຮົາຈຳ ເຮົາກໍດີໃຈຫັ້ນນະເນາະ ພີ່ນ້ອງ. ເອົາ ພີ່ນ້ອງເນາະ ບໍ່ເປັນການເສຍເວລາ ເຮົາຊິບອກລາວເລື່ອງຄວາມສະອາດພ້ອມ ເລື່ອງການບ່ອນຢູ່ບ່ອນນອນ ແນວຢູ່ແນວກິນ ແລະກະທາງດ້ານສຸຂະອະນາໄມຕ່າງໆ ເຮົາຊິໄດ້ແນະນຳແມ່ລາວຕື່ມ ພີ່ນ້ອງ. ອັນເຮົາແນະນຳແມ່ລາວຕື່ມນີ້ ແມ່ລາວນີ້ອາຍຸນ້ອຍກວ່າເຮົາອີກ ແມ່ລາວ ແມ່ລາວນີ້ບໍ່ຮອດ 30 ໄດ໋ ປະມານ 27 28 ນີ້ບໍ ເຮົາ 30 ປີແລ້ວ ເຮົາເປັນອ້າຍແມ່ລາວອີກ ແຕ່ວ່າລາວເປັນພີ່ສະໃພ້ເຮົາເນາະ ແຕ່ວ່າເຮົາຕ້ອງໄດ້ແນະນຳລາວ ຕາມ FC ເພິ່ນບອກ ຕາມ FC ເພິ່ນແນະນຳ ຕາມຜູ້ຫຼັກຜູ້ໃຫຍ່ເພິ່ນແນະນຳ ເພິ່ນເອົາເງິນໃຫ້ເບົາລິນະ ຊື້ອັນຮອດອັນສີດຂ້າເຊື້ອ ເບົາລິສີດໄປແລ້ວ ເຮືອນບ່າວບອດກໍເບົາລິເມືອສີດ ໃສ່ເສື້ອໃສ່ຜ້າແຕ່ເພິ່ນເນາະ. ມື້ວານນີ້ເນາະພີ່ນ້ອງ ມື້ວານນີ້ກໍມີເອື້ອຍເນາະ ເພິ່ນເປັນເອື້ອຍຫັ້ນແຫຼະ ຢູ່ບ້ານນາຄູ ເພິ່ນພາລູກເພິ່ນໄປຫາໝໍຄືກັນ ເປັນໂລກດຽວກັນນີ້ແຫຼະກັບນ້ອງວິວນະ ເພິ່ນກໍພາໄປຫາໝໍຢູ່ຝັ່ງໄທພຸ້ນລະ ເພິ່ນພໍດີວ່າຂ້າມມາຕັ້ງແຕ່ມຸກດາຫານ ເພິ່ນກໍເລີຍມາພໍ້ ເພິ່ນກໍເລີຍມານຳມື້ວານນີ້ນະ ແລ້ວກະເລີຍ ເພິ່ນກໍເລີຍໃຫ້ຄ່ານ້ຳມັນ 120,000 ເນາະ ທາງເບົາລິກໍວ່າບໍ່ຢາກເອົາດອກ ວ່າບໍ່ເອົາ ບໍ່ເອົາ ເບົາລິວ່າຊ່ອຍກັນ ແຕ່ວ່າລົງລົດພັດເຫັນເພິ່ນເໜັບເງິນໄວ້ໃນຂ້າງເບາະນະພີ່ນ້ອງ ເອົາ ກໍຈຳເປັນໄດ້ເອົາແລ້ວວ່າບາດນີ້ ມີແຕ່ວ່າມີສັງຮັກແພງກັນເນາະພີ່ນ້ອງເນາະ ເພິ່ນເໜັບໄວ້ແລ້ວ ເຮົາກໍຈຳເປັນໄດ້ເອົາມາເຕີມນ້ຳມັນຊ່ອຍກັນ ຂອບໃຈລາວ ນັ້ນກໍໄດ້ ຕ່າງຄົນຕ່າງເພິ່ງພາອາໄສກັນ ໃນຍາມຈຳເປັນເນາະ ຕ່າງພົບພໍ້ ບຸນວາສະໜາພາໃຫ້ພົບພໍ້ ເວນກຳພາໃຫ້ພົບພໍ້ ແລ້ວກໍຈາກລາເນາະພີ່ນ້ອງ. ເອົ້າ ຈັ່ງໃດກໍຂອບບຸນຂອບຄຸນທຸກທ່ານທີ່ກ່ຽວຂ້ອງເບິດສູ່ຜູ້ສູ່ຄົນເນາະ ມື້ນີ້ກໍດຽວຊິບອກໃຫ້ທ້າວວິວປຸກແມ່ລາວກ່ອນເດ້ພີ່ນ້ອງ ລາຍຕານີ້ເດ້ພີ່ນ້ອງ ເປີດຄຳໜຶ່ງນີ້ ລົດເບົາລິກໍລຸຍໄປສູ່ໝ່ອງສູ່ບ່ອນ ເບົາລິສີດເຂົ້າລົດ ຂ້າເຊື້ອໃນລົດໄດ໋. ຍັງຫອມກຸ້ນໆຢູ່ເລີຍ. ນີ້ ຜ້ານີ້ຜ້ານັ້ນ ອ້າວ ແກ່ຂະໜົມໃຫ້ບໍ່ກິນ ອັນນະພີ່ນ້ອງ ມີເກີບ ມີອັນນັ້ນ ລົດເບົາລິກໍໄດ້ ແຖວນີ້ກໍເປັນແບບວ່າ ມື້ວານນີ້ທ້າວວິວນີ້ລາວອ້ວກໃສ່ນີ້ແລ້ວ ເຮົາກໍເລີຍເຊັດລ້າງຄັກໆ ແລ້ວເຮົາກໍສີດນ້ຳຢາ ສີດເບິດລົດເຮົານີ້ ຫອມກຸ້ມໆຢູ່. ຜ້າຫົ່ມ ຜ້າຫົ່ມນີ້ເຮົາຊິປົບຕາກໄວ້ າກໄວ້ກ່ອນ ເພາະວ່າມັນບໍ່ໄດ້ປຽກເດ້ ບໍ່ໄດ້ປຽກ ແຕ່ວ່າເຮົາຊິຕາກໄວ້ ຈັກຊິຕາກຢູ່ໃສລະ ໃສ່ໄວ້ຄືເກົ່າພີ່ນ້ອງເອີຍ ມັນບໍ່ໄດ້ຊື້ນດອກ ຕາກໄວ້ ຄັນມັນມີແດດລະນັ້ນ. ນີ້ລະພີ່ນ້ອງເອີຍເນາະ ແຕ່ຄ່າຊື້ມານີ້ກໍລຸຍ ແຕ່ 480,000 ລົດຄັນນີ້ນະພີ່ນ້ອງ ບໍ່ໄດ້ຊື້ ແລ້ວກໍມາສ້ອມອີກເດ້ ມາສ້ອມລູກໝາກ ເຮົາປ່ຽນຈົນຢາກເບິດທຸກໜ່ວຍເລີຍ ແລ້ວກະມາປ່ຽນບີກາກະບາດອີກ ຫຼາຍອັນນະ ເບົາລິມາປ່ຽນ. ຖ້າສົມມຸດວ່າເຂົ້າຮ້ານແລ້ວນີ້ ລະດັບ 500,000 ປາຍເດ້ລົດຄັນນີ້ ຢູ່ລາວນະມັນຄ່ອນຂ້າງຈະແພງເນາະ. ເບົາລິໂຮມເງິນຊື້ລົດຄັນນີ້ແຫຼະ ກັບອັນປ່ອຍລົດຄັນນ້ອຍນັ້ນອອກແດ່ເນາະ ຈັ່ງໄດ້ຫັ້ນໃດ ແຕ່ລະບໍ່ໄດ້ ແກ່ກັນໄປກັນມານີ້ຍາກເນາະ. ບັດມີເງິນເບົາລິຊິຊື້ບັນໄດມັນນີ້ປະມານ 4,000 ບໍ ບັນໄດຢຽບຂຶ້ນ ຂຶ້ນຍາກ ແມ່ເຖົ້າທູຈົ່ມຂຶ້ນຍາກ. ແລ້ວກໍອັນນີ້ກໍເປັນລົດບ່າວບອດພີ່ນ້ອງ ວ່າກໍມາຈອດໄວ້ພີ້ຄືກັນ ຂຶ້ນເຫັດຂຶ້ນເຊື້ອລາເບິດລະລາວວ່າ. ເຫັນປະ ອ້າວ ຂຶ້ນເຊື້ອລາ ຂ້ອຍບໍ່ມາໃກ້ຈັກເທື່ອພີ່ນ້ອງເອີຍເນາະ. ລົດບ່າວບອດລາວກໍຜ່ອນເອົາພີ່ນ້ອງ ຜ່ອນເອົາ. ລາວ ລົດຂອງລາວມັນຊິເປັນລົດລຸ້ນໃໝ່ກວ່າ ລົດຂອງບ່າວລິມັນຊິເປັນລົດລຸ້ນເກົ່າເນາະ ລົດລຸ້ນເກົ່າກວ່າ. ລົດລຸ້ນເກົ່າກວ່າລົດບ່າວລິ ມັນເປັນວີໂກ້ເດ້. ລົດວີໂກ້ຄັນນີ້ແລ່ນຫຼາຍໄດ໋ພີ່ນ້ອງເອີຍເນາະ. ແລ້ວເພິ່ນຍົກຂຶ້ນ ຍົກຂຶ້ນແລ້ວເຮົາກໍໄປຊື້ເອົາເນາະພີ່ນ້ອງເນາະ. ຖືວ່າພໍໄດ້ໃຊ້ງານ ລົດລາງພາຫະນະກໍໄດ້ ອັນນີ້ກໍໄດ້ເນາະພີ່ນ້ອງເນາະ. ເອົາ ພີ່ນ້ອງ ດຽວໄປພົບໄປພໍ້ກັບແມ່ເພິ່ນກ່ອນ. ເດ້ ແມ່ເພິ່ນກໍເບົາລິເອີ້ນລົງມາ ແລ້ວກໍເຮົາຊິແນະນຳຕ່າງໆ. ເອົາ ໃສ່ໄມກ່ອນ ໃສ່ໄມກ່ອນເດີ. ໂອເຄ ສະບາຍດີກ່ອນ ສະບາຍດີ ສະບາຍດີ. ເປັນໃດຄືນນີ້ ອາການໄຄແນ່ຢູ່ບໍ່? ແມ່ນ ຫຼານນ້ອຍນະ. ແມ່ນແລ້ວ ໄຄແນ່ຄືນນີ້ນະ ເພິ່ນກໍບໍ່ໄດ້ໄອໄດ້ຫຍັງຄືນນີ້ນະ. ອັນ ຖືວ່າເພິ່ນບໍ່ໄດ້ອັນນັ້ນເນາະ. ໂດຍ ເພິ່ນກໍບໍ່ໄດ້ຄ່ອຍໄອແລ້ວ. ບໍ່ໄດ້ໄອ. ໄອຢູ່ ແຕ່ແຮ່ງດົນໆຈັ່ງໄອເທື່ອໜຶ່ງ. ແຕ່ວ່າຕ້ອງກິນຢາຕາມທີ່ໝໍບອກໃຫ້ເຄັ່ງຄັດໄດ໋. ໂດຍ ຄືວ່າ FC ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນແນະນຳມາກໍຄື ໜຶ່ງກໍຄືໃຫ້ເຈົ້ານະຮັກສາຄວາມສະອາດ ເພາະວ່ານ້ອງເພິ່ນເປັນໂລກແບບນີ້ນະ ຄືອາກາດແບບນີ້ນີ້ ເຈົ້າຕ້ອງນຸ່ງເສື້ອແຂນຍາວ ເສື້ອໜາໆໃຫ້ນ້ອງເພິ່ນເດີ. ໂດຍ ເພາະປອດ ມັນກ່ຽວກັບປອດ ແລະ ນຸ່ງເສື້ອໃຫ້ໜາ ແລ້ວກໍການຢູ່ການກິນ ຖ້ວຍບ່ວງລອງຊາມນີ້ ໃຫ້ເຈົ້າແຍກໂລດ ແຍກໄວ້ ພວກຈອກພວກຫຍັງເຈົ້າແຍກໄວ້ເລີຍ ນັບແຕ່ນີ້ຈົນ 6 ເດືອນ 6 ເດືອນຈົນແພດວິນິດໄສພຸ້ນລະ ໃຫ້ເຈົ້າແຍກໄວ້ເລີຍ ເພາະວ່ານ້ອງເພິ່ນນີ້ ເວົ້າງ່າຍໆຊະພີ່ນ້ອງ ເປັນໂລກວັນນະໂລກເນາະ ເປັນວັນນະໂລກ ລະຢ້ານມັນແຜ່ສູ່ຜູ້ອື່ນບໍ່ ຫຼືວ່ານັ້ນນະ ແຕ່ວ່າທາງການແພດເພິ່ນວ່ານ້ອງເພິ່ນກິນຢາແລ້ວນະ ມັນກໍບໍ່ແຜ່ໄດ້ ມັນຢຸດຢັ້ງເຊື້ອແລ້ວ ແຕ່ວ່າກໍໃຫ້ລະວັງໃນຄວາມສະອາດຂອງນ້ອງມັນ ຄວາມຊື້ນນະ ບໍ່ໃຫ້ຕາກຝົນເນາະ. ແມ່ນ ບໍ່ໃຫ້ຕາກຝົນ ກິນຂອງເຢັນ. ຕິເຕີ ກິນເຢັນ ບໍ່ໃຫ້ກິນເຢັນ ແລ້ວກໍອັນນັ້ນ ນອນໃຫ້ພຽງພໍ ໃນໄລຍະນີ້ກໍຄືປອດ ກໍຄືຕ້ອງພົ່ນນ້ຳເກືອ ໃຫ້ປອດແຂງແຮງ. ມື້ໃດເພິ່ນນັດບັດນີ້? ເພິ່ນນັດວ່າວັນທີ 14 ເພິ່ນໃຫ້ກັບໄປກວດອາການອີກທີ ໝໍເພິ່ນບອກ. ກວດຄືນບໍ່? ໂດຍ. ກໍດີແລ້ວ ເພິ່ນໃຫ້ກວດຄືນ ດີ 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 ຖືວ່າການມາ ໄດ້ມາຄັ້ງນີ້ນີ້ ຮູ້ສຶກດີບໍ່ ຫຼືວ່າຈັ່ງໃດ? ທໍ້ແຮງບໍ່ຕອນຢູ່? ທໍ້ຢູ່ ຕອນຢູ່ໂຮງບານນະ. ທໍ້ແຮງ? ໂດຍ. ເວລາເຫັນນ້ອງເພິ່ນອາການດີແດ່ກໍມີແຮງຂຶ້ນມາຢູ່. ໂອ້ ຖືວ່າມີແຮງຂຶ້ນ. ໂດຍ. ຊັ້ນຊະເນາະ. ໂດຍ. ດີໃຈແລ້ວກໍມີແຮງຂຶ້ນ. ຜົວໄປໃສດຽວນີ້ ອັນພໍ່ຂອງທ້າວນີ້? ໄປນາ. ລາວໄປນຳງົວບໍ່? ໂດຍ. ໄປແຕ່ເຫິງແລ້ວບໍ່ນະ? ໄປແຕ່ກິນເຂົ້າເຊົ້າແລ້ວ. ວ່າລາວໄປອັດນ້ຳນາລາວພຸ້ນເນາະ. ໂດຍ. ເພາະວ່າມັນຝົນຕົກ ມັນຫວ່ານບໍ່ໄດ້ແລ້ວປຸຍ. ວັນທີ 7 ບໍ່ ເພິ່ນນັດ ຫຼືວັນທີເທົ່າໃດນະ? 14. ສະແດງວ່າທ້າວທູຕ້ອງໄປກ່ອນໄດ໋ນີ້ເນາະ. ໂດຍ. ທ້າວທູຕ້ອງໄປກ່ອນ. ນີ້ແຫຼະພີ່ນ້ອງເນາະ ຊີວິດຂອງຄົນ ມັນກໍສ່ຳນີ້ລະ ທຳມະດາແຫຼະ. ຕັ້ງແຕ່ເລີ່ມໄປແລກໆ ກໍເຈົ້າກໍບໍ່ໄດ້ມີເງິນຄືວ່າເນາະ. ໂດຍ. ບໍ່ມີເງິນຈັກກີບ ແລ້ວກໍໄປຢືມນຳອັນເອື້ອຍ ໂດຍ ປ້າ 40,000 ພີ່ນ້ອງເອີຍເນາະ ຢືມນຳປ້າ 40,000 ແລ້ວກໍມີເງິນກີບເລັກໆນ້ອຍໆ ພີ່ນ້ອງເນາະ ຕື່ມໄປ ຢືມນຳປ້າ 40,000 ກໍລວມຄ່າໃຊ້ຈ່າຍນີ້ ມັນເບິດ 80,000 ພຸ້ນວ່າ ລະດັບນັ້ນບໍ່? ຕາມທີ່ເວົ້າລິໄລ່ເບິ່ງ ໝົດລະດັບ 80,000 ພີ່ນ້ອງເອີຍເນາະ. ຖ້າບໍ່ໄດ້ເອື້ອຍກັບແມ່ຮັກຂ້ອຍຊ່ອຍເນາະ ເອື້ອຍຈູລີກັບແມ່ກົງມາລີນີ້ ບໍ່ຈັກແນວຊິເຮັດເລີຍເນາະ ເຈົ້າເນາະ. ໂດຍ. ກໍຄືເຮົາແນະນຳຫັ້ນແລ້ວ ມີແຕ່ວ່າຄັນທ້າວນີ້ໃຫຍ່ແລ້ວບອກສອນລາວ ແລ້ວກໍໃຫ້ລາວບວດເປັນເນນນ້ອຍ ໃຫ້ລາວບວດເປັນເນນນ້ອຍໂລດນະ ບວດແລ້ວບວດໃນບ້ານ ຢູ່ນຳຄູບາ ຖ້າລາວບວດໄດ້ເລີຍ ໄປເຂົ້າໂຮງຮຽນແຮ່ງດີ ໃຫຍ່ຈັ່ງຊິກ ແບບນັ້ນນະ. ເພາະວ່າບຸນຄຸນທີ່ເພິ່ນຊ່ອຍນີ້ ມັນບໍ່ທຳມະດາໃດ໋ປ້າເອີຍ ເພາະວ່າເພິ່ນບໍ່ໄດ້ຮູ້ຈັກກັບເຮົາ ບໍ່ເຄີຍເຫັນເຮົາ ເພິ່ນຊ່ອຍມາຕັ້ງແຕ່ອັນທ້າວນ້ອຍໆ ລູກເຈົ້າຜູ້ເພິ່ນເສຍນັ້ນພຸ້ນ ເພິ່ນຊ່ອຍມາແຕ່ພຸ້ນ ເພິ່ນຊ່ອຍບຸນຄຸນຂອງເພິ່ນ. ອັນນີ້ນະ ເວົ້າພື້ນບຸນຄຸນເຮົາຕ້ອງໄດ້ຢ້ຳ ເພາະວ່າອີ່ຫຍັງກໍຕາມ ຄົນເຮົານະ ຖ້າບໍ່ລືມບຸນຄຸນຄົນ ບໍ່ລືມບຸນຄຸນຜູ້ຫຼັກຜູ້ໃຫຍ່ ຜູ້ເພິ່ນເຄີຍຊ່ອຍນະ ເຮົາຊິບໍ່ມີວັນອັນນັ້ນດອກ. ຫຼັກໆກໍຄືຕ້ອງຈົດຈຳບຸນຄຸນ ບໍ່ວ່າຊິເປັນຜູ້ເພິ່ນພາໄປ ຜູ້ເພິ່ນຂັບລົດ ຜູ້ເພິ່ນພາໄປນີ້ກໍ ຖ້ານ້ອງເພິ່ນນີ້ບໍ່ໄດ້ໄປພາຍໃນຊົ່ວໂມງນັ້ນ ນ້ອງເພິ່ນອາດຊິບໍ່ລອດ. ໂດຍ ເຈົ້າວ່າບໍ່? ເຈົ້າເຫັນ ໂດຍ ອາການລູກເຈົ້າບໍ່? ໂດຍ. ເພິ່ນເນັ້ນຢ້ຳເທົ່າແຕ່ວ່າໃຫ້ເຈົ້ານະ ເບິ່ງແຍງ ໜຶ່ງ ໂດຍ ຄວາມສະອາດ ຄືອັນເສື້ອຜ້າ ເວລາເຈົ້າຖິ້ມລົງເຄື່ອງຊັກ ເຈົ້າຊິຊັກກະເຈົ້າເມືອເອົານ້ຳຢາຢູ່ເຮືອນເຮົານະ ຫາຍມາໄວ້ໂລດ ເຈົ້າຖອກລົງໂລດ ຖອກລົງແລ້ວແຊ່ໄວ້ ໂດຍ ກາງຄືນມັນຂ້າເຊື້ອ ເວລາພົ່ນເວລານັ້ນມັນຂ້າເຊື້ອໄດ້ດີ ແລ້ວກໍເລີຍຢາກໃຫ້ ເພື່ອຕົວນ້ອງມັນເອງ ແລ້ວກໍເພື່ອຕົວຊຸມເຮົາເບິດນີ້ແຫຼະ ຢູ່ ໂດຍ ປ້ວນປ່ຽນທັງຫຍ້າທັງຫຍັງ. ເປັນໃດທາງບ້ານມາຢ້ຽມແລ້ວບໍ່? ເພິ່ນວ່າຊິມາມື້ນີ້ແລ້ວ ຝົນຕົກແລ້ວບໍ່ໄດ້ມາ ເພິ່ນວ່າ. ຖ້ານ້ຳມາກເນາະ. ໂດຍ. ນ້ຳມາກໄດ໋ຢູ່ບ້ານ ນ້ຳຢູ່ນາຈັກວ່າຫຼາຍ ບໍ່ທັນໄດ້ອອກໄດ້ຈອກ ຢູ່ນຳທ້າວທູທີຢູ່ ເລີຍບໍ່ອອກຈອກ. ຍ່າໄປໃສ? ຍ່າ ຍ່າໄປເຮືອນດີ. ມີຄົນປີ້ນເພິ່ນທ້ອງອີກ ພີ່ນ້ອງອັນນັ້ນກໍໄດ້ ພີ່ນ້ອງຢູ່ບ້ານໃກ້ ປີ້ນເພິ່ນທ້ອງ ເລີຍໄປ ຍ່າກໍໄດ້ ຂະໜາດຍ່າຍັງໄດ້ໄປແບບນັ້ນ ພີ່ນ້ອງເອີຍ ຫຼາຍອັນຫຼາຍແນວ ຜ່ານພົ້ນເລື່ອງນີ້ໄປໄດ້. ມີແຕ່ວ່າບັດນີ້ ຄືເຮົາເວົ້າຫັ້ນແຫຼະ ຊິຊື້ໄຂ່ກໍຕ້ອງໄດ້ປຶກສາກັນນະບາດນີ້ ຕ້ອງປະຢັດທີ່ສຸດເທົ່າທີ່ປະຢັດໄດ້ບາດນີ້ນະ ເພາະວ່າໃນຍາມທີ່ບໍ່ມີນີ້ ມັນບໍ່ມີອີ່ຫຼີໃດ໋. ເຈົ້າຈື່ໄດ້ແລ້ວບໍ່ບາດນີ້? ໂດຍ ເປັນບົດຮຽນແລ້ວບໍ່ບາດນີ້? ໂດຍ ເປັນບົດຮຽນຄັ້ງຍິ່ງໃຫຍ່ເລີຍບາດນີ້. ແມ່ນ ຫັ້ນແຫຼະ ໃຫ້ເປັນບົດຮຽນໄວ້ບາດນີ້ ຄືອ້າຍນ້ອງຄືກັນ ບໍ່ ອ້າຍນ້ອງເບິດຊຸຜູ້ຊຸ ເບິດຊຸທາງ ບໍ່ມີໃຜຊ່ອຍເຮົາໄດ້ຕະຫຼອດ. ໂດຍ. ຄືເຮົາຄືກັນ ເຮົາກໍຈົນຊິເອົາຕົວບໍ່ລອດ ແລ່ນນັ້ນແລ່ນນີ້ກໍໄດ້ ຍາກ ເພາະວ່າທ້າວທູກໍເປັນເດ້ ແຕ່ເກົ່າຍັງວ່າ ຄັນມີຜູ້ຢູ່ດີມີແຮງ ມັນກໍໂອເຄ. ເອົາ ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງຜູ້ເພິ່ນຊ່ອຍ ແລ້ວກໍທາງອ້າຍທາງນ້ອງພ້ອມ ທັງເອົາເປັກເອົາຫຼ້າຫັ້ນແຫຼະ ມີແຕ່ວ່າຂອບບຸນຂອບຄຸນເພິ່ນແດ່. ກໍຂໍຂອບບຸນຂອບຄຸນ ເອື້ອຍຈູລີກັບແມ່ກົງວາລີ ແລະ ອ້າຍນ້ອງທຸກໆຄົນເດີ ທີ່ຊ່ອຍລູກໃນມື້ນັ້ນ ແລະ ຕອນນີ້ພ້ອມ. ຂໍໃຫ້ອາຍຸແຂງແຮງ ສຸຂະພາບເຂັ້ມແຂງ ຮັກສາເດີແມ່ເດີ. ໂດຍ ສາທຸ ສາທຸ. ມີແຕ່ວ່າເຈົ້າຈັ່ງຊິໄປສຳພາດຊ່າງວຽງຕື່ມອີກ ພີ່ນ້ອງເອີຍເນາະ. ໂດຍ ແຕ່ລະອັນນະ ອັນນີ້ນະ ທາງປ້າກັບລຸງນີ້ ລາວເປັນຄົນເວົ້າບໍ່ເປັນ ພີ່ນ້ອງ ຄົນອອກກ້ອງບໍ່ເປັນເວົ້າຫັ້ນນະ. ໂດຍ ບາງຢ່າງບາງອັນເຮົາກໍຕ້ອງໄດ້ບອກ ໄດ້ພາເວົ້າບາງອັນຫັ້ນນະ ພີ່ນ້ອງ. ແຕ່ວ່າໃນຄວາມຮູ້ສຶກອີ່ຫຼີນະ ຊ່າງວຽງເມື່ອຍໄຫ້ແລ້ວ ພີ່ນ້ອງເອີຍ ໄຫ້ງືຍໆແລ້ວ ເພາະວ່າມັນເບິດຫົນທາງຫັ້ນນະ ບາງເທື່ອນະ ກໍເລີຍມີຜູ້ເພິ່ນມາຊ່ອຍ ກໍເພິ່ນດີໃຈ ປື້ມໃຈຈົນໄຫ້ ແຕ່ວ່າມັນເວົ້າອອກເປັນຄຳເວົ້າບໍ່ໄດ້ໃນບາງຄັ້ງນະ. ເອົາ ໂອເຄ ມີແຕ່ເນັ້ນເລື່ອງນັ້ນລະເດີປ້າເດີ. ໂດຍ ສູ້ໆ ເບິ່ງເອົາ ເບິ່ງອາການ ມີອີ່ຫຍັງກໍໄດ້ ເພິ່ນໃຫ້ກວດມື້ໃດກໍກວດຕື່ມ. ໂດຍ ເລື່ອງຢານີ້ເຈົ້າຢ່າໃຫ້ຂາດແທ້ໆ ຢາ ກິນຢານີ້ ຄັນສົມມຸດວ່າເຈົ້າຢຸດຢາມື້ໜຶ່ງປຶບນີ້ ຄືເຈົ້າໄດ້ເລີ່ມໃໝ່ເບິດເລີຍ. ອັນນີ້ ໂດຍ ທ່ານໝໍເພິ່ນຢ້ຳຢູ່ບໍ່? ນີ້ຄືເຄັ່ງຄັດເລື່ອງຢາ ຖ້າກິນຈົນຄົບ ທ່ານໝໍບອກ ມັນຊິຫາຍຂາດ. ແຕ່ວ່າຖ້າເຈົ້າຢຸດມື້ໃດມື້ໜຶ່ງ ມັນຊິເປັນໂລກອັນນີ້ ມັນຊິດື້ຢາ ແລ້ວເຈົ້າຊິໄດ້ກິນເປັນ 2-3 ປີ ມັນຈັ່ງຢາບາດນີ້ ແບບນັ້ນດອກ. ເທົ່າທູກັນແລ້ວຈັ່ງຊິໄປກວດເບິ່ງ ເພິ່ນແຂງແຮງຈັກໜ້ອຍກ່ອນ. ຄືເຮົາໄປກວດໂລດກໍບໍ່ເປັນ ພີ່ນ້ອງ ມັນອ່ອນແອຫຼາຍ. ໂອເຄ ບາດນີ້ ເອົາ ສະບາຍດີ ສະບາຍດີ ສະບາຍດີ. ໂດຍ ໂອເຄ ພີ່ນ້ອງ ບາດນີ້ເນາະ ຈັ່ງໃດກໍທາງບ່າວລິກໍຊິໄດ້ຂໍໂຕກ່ອນ ພີ່ນ້ອງເນາະ. ບ່າວລິກໍມາບອກຕາມຄຳ FC ແດ່ ຕາມຜູ້ຫຼັກຜູ້ໃຫຍ່ເພິ່ນບອກໃຫ້ເນັ້ນຢ້ຳ ພີ່ນ້ອງເນາະ. ເພາະວ່າຄົນບ້ານເຮົານີ້ມັນຢາກຖືເບົາ ພີ່ນ້ອງເອີຍເນາະ ມັນຢາກຖືເບົາແດ່ໂຕນີ້ຫັ້ນນະ. ຈັ່ງໃດກໍໄດ້ ພີ່ນ້ອງເນາະ. ໂອເຄ ພີ່ນ້ອງ ຈັ່ງໃດກໍທາງຄລິບນີ້ຊິໄດ້ຂໍໂຕກ່ອນ ພີ່ນ້ອງເນາະ. ສະບາຍດີ ບາຍບາຍ.